ບໍ່? ດີໃຈເດີ ດີໃຈບໍ່? ດີໃຈແຮງ ດີໃຈຫຼາຍ ດີໃຈຫຼາຍເນາະ. ໂດຍ ຈັກເປີເຊັນດີໃຈຫຼາຍນ້ອງ? 100% 100% ເລີຍ. ໂດຍ ໂອ້ ຄັນຢູ່ປະຢູ່ນີ້ ມີໂຈນລັກກາງຄືນ ເຈົ້າກະຊິບໍ່ໄດ້ລະ. ນີ້ທຸກຄົນ ບ່າວຕາກະຊິມາມອບນ້ອງ ໃຫ້ສັງກະສີກະຊິມຸງ ຈຸດນີ້ບໍ່ ສາວຄຳ? ເຈົ້າຊິມຸງບໍ່? ໂດຍ 2 ປີ 2 ປີແລ້ວ. ໂດຍ ໂອ້ ມັນກະຊິໝຸ່ນເລີຍເນາະ. ໂດຍ ມັນຈະມີແຜ່ບາດຢ່າງດຽວພີ່ນ້ອງ. ນີ້ທຸກຄົນ ອັນນີ້ຈະເປັນເຮືອນນ້ອງ ບ່ອນນ້ອງເຮັດກິນໄດ໋ ນີ້ພີ່ນ້ອງ. ໂດຍ ບໍ່ຄິດເລີຍເນາະ ວ່າບ່າວບຳຕາກັບທີມງານມາຫາເຈົ້າມື້ນີ້ ບໍ່ຮູ້ເລີຍບໍ່? ໂດຍ ເພາະວ່າເຈົ້າກໍບໍ່ມີໂທລະສັບເນາະ. ໂດຍ ໂທລະສັບເກົ່າກາເຟແຫຼະພີ່ນ້ອງ ຕິດຕໍ່ບໍ່ໄດ້. ຕອນນີ້ນ້ອງໃຊ້ແຕ່ໂທລະສັບຕັ້ງໂຕະບໍ່? ໂດຍ ເພາະວ່າເພິ່ນໂສດມາຈັກປີແລ້ວນ້ອງ? ເຈົ້າໂສດມາ 4 ປີ 4 ປີແລ້ວ. ໂດຍ ໂອ້ ເພາະວ່າຄ່າດອງລ້ານຫ້າເນາະ. ໂດຍ ຈັ່ງໃດກໍສູ້ໆເດີ. ໂດຍ ຂໍໃຫ້ສຸຂະພາບແຂງແຮງເດີນ້ອງ. ໂດຍ ມື້ອື່ນມື້ຮືກໍຊິໄດ້ມຸງເລີຍບໍ່ ຫຼັງຄາບໍ່? ໂດຍ ເຈົ້າໃຫ້ຫຍັງ? ໃຫ້ເງິນໃສ່ລະມັນ. ໂອ້ ເອົາ ກາບສະບາຍດີ ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ບ່າວຕາກະມາສະພານບຸນແທນຜູ້ໃຫຍ່ໃຈດີຈາກປະເທດໄທພີ່ນ້ອງເອີຍ ແລະກະເງິນທີ່ຜູ້ໃຫຍ່ໃຈດີມອບ 2,000 ບາດພີ່ນ້ອງ. ມື້ນີ້ບ່າວຕາກະຊື້ສັງກະສີ ເພາະວ່າເຮືອນຂອງນ້ອງກະບໍ່ມີຫຼັງຄາມຸງພີ່ນ້ອງເອີຍ ເພາະວ່າເຮືອນຂອງນ້ອງກະຊິມຸງດ້ວຍແຜ່ຢາງ ກໍເລີຍມື້ນີ້ບ່າວຕາກະຊິມາຊື້ສັງກະສີພີ່ນ້ອງ ແລະກະເຫຼືອເທົ່ານັ້ນບ່າວຕາກະຊິມາມອບເງິນພີ່ນ້ອງ. ຈັ່ງໃດກະໄປຕິດຕາມຊົມນຳກັນລະພີ່ນ້ອງ ໄປ ດຶງເບິ່ງ. ເຮືອນຄົວແບບຫຼັງນ້ອຍໆເນາະ. ໂອ້ ຍາວແລ້ວສ່ຳນີ້ ພໍດີແລ້ວ ຊິແທນແກ ເອົາເດີ ຖືກຫົວເດີ ລຸກຂຶ້ນເດີ. ເກັບເບິ່ງ ຕອນນີ້ກະມາຊື້ມາຮຽບຮ້ອຍພີ່ນ້ອງເອີຍ ແລ້ວກະເຫຼືອເງິນທີ່ເຫຼືອຊື້ຫຼັງຄາແລ້ວ ບ່າວຕາກະຊິມາມອບນ້ອງພີ່ນ້ອງ ເພາະວ່າສົງສານນ້ອງອີ່ຫຼີພີ່ນ້ອງ. ມື້ນີ້ກໍເດີນທາງມາໄກເດ້ ໄປກັບທີມງານເຮົາສາມຄົນມາສະພານບຸນພີ່ນ້ອງ. ໂອເຄ ໂອເຄ ເອົາມັດ ມັດ ມັດຊ່ອຍ. ກຳລັງຊິມັດສັງກະສີລະພີ່ນ້ອງ ທີມງານສາຍລຸຍ. ມື້ນີ້ມາສະພານບຸນເດ້ ເດີນທາງມາຫຼາຍກິໂລພຸ້ນລະ. ລຸຍ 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 ລຸຍບໍ່? ຊິລຸຍໄດ້ບໍ່? ນີ້ທຸກຄົນ ທີມງານສາຍລຸຍພີ່ນ້ອງ ເດີນທາງມາຫຼາຍກິໂລເດ້ມື້ນີ້ພີ່ນ້ອງ. ຈັ່ງໃດກໍໄປຕິດຕາມເອົາຊົມກັນລະພີ່ນ້ອງ. ກຸ່ມສາວ ກຸ່ມສາວ ແມ່ນ ເພີ່ມພະລັງ ໄດ້ລົດໃຫຍ່ກ່ອນຈຶ່ງສະບາຍເດີ ລຳບາກໄປກ່ອນ ຄົນລຳບາກໄປນຳກັນ. ສ່ວນສາຍບຸນເຮົາກໍຄືລົດຈັກເນາະ. ເອົາ ໄປເລີຍ. ນ້ຳມັນເຮົາ ນ້ຳມັນເຮົາຮອດບໍ່? ໃສ່ໄດ້ເລີຍ ໃສ່ແລ້ວບໍ່? ໃສ່ ໃສ່ ໃສ່. ນີ້ທຸກຄົນ ອັນນີ້ຈະເປັນເສັ້ນທາງບ່ອນເຮົາແວ່ໄປໝູ່ບ້ານສາວຄຳພີ່ນ້ອງ. ອັນນີ້ຈະເປັນທີມງານເຮົາລະພີ່ນ້ອງ ເພາະວ່າບ່າວຕາກະຕ້ອງຝາກທີມງານໄປສະພານບຸນໃຫ້ພີ່ນ້ອງ ເພາະວ່າບ່າວຕາກະ ຄັນບໍ່ມີທີມງານກະໄປບໍ່ໄດ້ພີ່ນ້ອງ ເພາະວ່າສັງກະສີມັນກະໜັກຢູ່ເດ້ພີ່ນ້ອງ. ເດີນທາງມາຫຼາຍກິໂລເດ້ ເສັ້ນທາງເຂົ້າເຂດຈຸດຊຸມລະໂກ້ພີ່ນ້ອງ ທາງນີ້ພີ່ນ້ອງ ເພາະວ່າເຮົາກໍຊິເດີນທາງພຸ້ນລະພີ່ນ້ອງ ກະໄປກະມາກະເກືອບປະມານ 70-80 ກິໂລເດ້. ຈັ່ງໃດກໍຕ້ອງສູ້ພີ່ນ້ອງ ຈັດໃຫ້ຕາມຜູ້ໃຫຍ່ໃຈດີ ໃຫ້ສະພານບຸນແທນ ກໍເລີຍຈັດໄປພີ່ນ້ອງ ມື້ນີ້ພີ່ນ້ອງ. ບັນຍາກາດເຂດຊົນນະບົດ ເຂດນີ້ກໍຈະເປັນຂອງຊົນເຜົ່າຕຣີໝົດພີ່ນ້ອງ. ມຸມເຂດນີ້ກໍເປັນຊົນເຜົ່າຕຣີ ຊົນນະບົດລາວ ເມືອງເຊໂປນ ແຂວງສະຫວັນນະເຂດ. ມື້ນີ້ບ່າວຕາມາທີ່ເມືອງນອງ ກໍເດີນທາງຜູ້ດຽວພີ່ນ້ອງເອີຍ. ວ້າ ທຸກຄົນ ມື້ນີ້ລຸຍເຕັມທີ່ພີ່ນ້ອງ ເພາະວ່າເຂດນີ້ ເວລາເຮົາມາເຂດນີ້ ບາງບ່ອນເຂົາເຈົ້າກະຊິມາປູຢາງເດ້ ບາງບ່ອນເຂົາເຈົ້າກະຊິມາບໍ່ໄດ້ປູພີ່ນ້ອງ ບາງບ່ອນກະເຂົາເຈົ້າກໍ່ພີ່ນ້ອງ ເຫັນບໍ່? ບ່ອນໃດຍັງຍາກ ບ່ອນໃດເປັນສັນເປັນໜອງ ເຂົາເຈົ້າກະຊິມາກໍ່ເດ້. ຕ່ບ່ອນໃດກະມັນຊິວິດໂນນໆ ກະເຂົາເຈົ້າກະຊິເຮັດດິນດຳເລີຍພີ່ນ້ອງ. ແບບເຂດນີ້ກະເປັນເຂດທີ່ນອກກັບຕົວເມືອງ ເພາະວ່າໝູ່ບ້ານທີ່ເຮົາເດີນທາງມື້ນີ້ກະເປັນໝູ່ບ້ານລຶກລັບທີ່ບໍ່ມີໄຟຟ້າພີ່ນ້ອງ. ເຂດໝູ່ບ້ານທີ່ມີ 12 ຫຼັງຄາເຮືອນພີ່ນ້ອງເອີຍ. ມື້ນີ້ກະຊິໄດ້ພໍຫຼືບໍ່ ສາວຄຳ ສາວຄຳແມ່ຮ້າງລູກໜຶ່ງ ແລ້ວກະເປັນຄອບຄົວທີ່ຍາກຈົນໃນໝູ່ບ້ານ ເລີຍເປັນໜ້າສົງສານມື້ນີ້ພີ່ນ້ອງ. ໂອ້ ເສັ້ນທາງ ເສັ້ນທາງພີ່ນ້ອງ. ແນມເບິ່ງເທົ່າໃດກໍຈະເປັນປ່າໝົດເຂດນີ້ພີ່ນ້ອງເອີຍ. ຄັນຊິໄປກາງຄືນນີ້ ໂອ້ຍ ເປັນຕາຢ້ານຢູ່ພີ່ນ້ອງ ຄືຊິບໍ່ໄດ້ໄປລະພີ່ນ້ອງ ກາງຄືນຜູ້ດຽວພີ່ນ້ອງເອີຍ ອັນຕະລາຍ. ເສັ້ນທາງນີ້ເປັນເສັ້ນທາງທີ່ແບບມັນນອກກັບຕົວເມືອງພີ່ນ້ອງ ເຫັນບໍ່? ມີແຕ່ພູຜາປ່າດົງເລີຍເຂດນີ້. ເປັນຈັ່ງໃດທີມງານ ສູ້ໄຫວບໍ່ເສັ້ນທາງນີ້ບໍ່? ໄຫວໆ ໆ ວ້າ ທຸກຄົນ ຕາມຜູ້ແບກກັນເດີ ສຸດໂຫດເລີຍພີ່ນ້ອງ. ເສັ້ນທາງນີ້ເບິ່ງນີ້ພີ່ນ້ອງເອີຍ ທີມງານເຮົາຕ້ອງໃຈເກີນຮ້ອຍເດ້ ເຫັນບໍ່? ເສັ້ນທາງເປັນຂີ້ຕົມເບິດ. ມາເຂດນີ້ເປັນໝູ່ບ້ານນອກກັບຕົວເມືອງ ໝູ່ບ້ານລຶກລັບພີ່ນ້ອງ. ຖ້າຜູ້ໃດບໍ່ເຄີຍມາເສັ້ນທາງນີ້ໄປບໍ່ໄດ້ເລີຍພີ່ນ້ອງ ໄປບໍ່ລອດເລີຍ ມີແຕ່ຂີ້ຕົມສຸດໆເລີຍພີ່ນ້ອງ. ເວລາຝົນຕົກນີ້ເມືອບໍ່ໄດ້ເດ້. ໂອ້ ທຸກຄົນ ທີມງານເຮົານີ້ລະພີ່ນ້ອງເອີຍ ສາຍບຸນ. ທີມງານເຮົາກໍຄືລົດຈັກຍານຍົນ ບໍ່ມີລົດຫຼູຫຼາຄືໝູ່ຄູ່ພີ່ນ້ອງ. ເຮົາກໍຕ້ອງສູ້ຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທເຮົາພີ່ນ້ອງເອີຍ. ມື້ນີ້ກໍດີໃຈຫຼາຍພີ່ນ້ອງ ມີຜູ້ໃຫຍ່ໃຈດີໃຫ້ທີມງານເຮົາມາສະພານບຸນແທນ. ກ່ອນຊິມາເຂດນີ້ ຂ້າມມີຫຼາຍຫ້ວຍ ມີຫຼາຍເຊເລີຍພີ່ນ້ອງ. ອັນນີ້ກໍຈະເປັນຫ້ວຍຈຸດທີໜຶ່ງ ເຮົາເດີນທາງມື້ນີ້ພີ່ນ້ອງ. ອັນນີ້ແມ່ນຈຸດຫ້ວຍທີສອງພີ່ນ້ອງເອີຍ. ໂອ້ຍ ພີ່ນ້ອງ ມາເຂດນີ້ມີແຕ່ຫ້ວຍກັບຫ້ວຍ ມີແຕ່ຂ້າມເຊກັບເຊລະພີ່ນ້ອງ. ນີ້ ຖະໜົນແບບມັນເປັນສັນເປັນໂນນພີ່ນ້ອງ. ຈຸດນີ້ລະທີ່ເຂົາເຈົ້າກໍ່ເດ້ ຫຼັງຈາກວິດຫ້ວຍແລ້ວ ເຂົາເຈົ້າກໍບໍ່ໄດ້ກໍ່ອີກພີ່ນ້ອງ ເປັນດິນດຳລ້ວນໆເລີຍຄັບ. ອັນນີ້ກໍຈະເປັນຫ້ວຍທີສາມພີ່ນ້ອງ. ມີແຕ່ຫ້ວຍກັບຫ້ວຍລະພີ່ນ້ອງເອີຍ ກ່ອນຊິເດີນທາງໝູ່ບ້ານນີ້ພີ່ນ້ອງ. ອັນນີ້ກະເປັນຫ້ວຍທີສີ່ພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ມີແຕ່ຫ້ວຍກັບຫ້ວຍຂ້າມມື້ນີ້ພີ່ນ້ອງ. ອັນນີ້ກໍຈະເປັນຫ້ວຍທີຫ້າພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ເວລາຍາມຝົນນີ້ໄປບໍ່ໄດ້ພີ່ນ້ອງ ມັນມີແຕ່ຫ້ວຍ ມີແຕ່ເຊເບິດ ຂ້າມຕະຫຼອດເລີຍ. ຍັງບໍ່ທັນໄດ້ຮອດເທື່ອໝູ່ບ້ານທີ່ເຮົາເດີນທາງຈຸດໝາຍປາຍທາງມື້ນີ້ພີ່ນ້ອງ ຍັງໄກເຕີບພີ່ນ້ອງເອີຍ. ມື້ນີ້ແດດກະແດດເລີຍພີ່ນ້ອງເອີຍ ຊຸຍ ລຸຍເຕັມທີ່ພີ່ນ້ອງ ຈັດໃຫ້ຕາມຄຳຂໍ. ອັນນີ້ຈະເປັນຫ້ວຍທີຫ້າພີ່ນ້ອງ ນີ້ ຫ້ວຍທີສີ່ ທີຫ້າ ທີຫົກນີ້ລະພີ່ນ້ອງ. ຈະເປັນຫ້ວຍທີເຈັດພີ່ນ້ອງ. ໂອ້ ມີແຕ່ຫ້ວຍກັບຫ້ວຍລະພີ່ນ້ອງເອີຍ. ອັນນີ້ກໍຈະເຂົ້າໝູ່ບ້ານຕານາງພີ່ນ້ອງ. ໝູ່ບ້ານນີ້ກໍເປັນໝູ່ບ້ານເຂດຂອງຊົນເຜົ່າຕຣີເດ້ພີ່ນ້ອງ ເຫັນບໍ່? ໝູ່ບ້ານນີ້ກໍບໍ່ມີໄຟຟ້າ. ອັນນີ້ຈະເປັນຫ້ວຍທີແປດທີ່ເຮົາການເດີນທາງມື້ນີ້ພີ່ນ້ອງ. ຜູ້ສາວກຳລັງຊິຊັກເຄື່ອງ ບັນຍາກາດຍາມທ່ຽງພຸ້ນ. ຈຸດນີ້ກໍເປັນຫ້ວຍທີເກົ້າທຸກຄົນ. ໂອ້ຍ ພີ່ນ້ອງເອີຍ ມີແຕ່ຫ້ວຍກັບຫ້ວຍ ມີແຕ່ເຊກັບເຊລະພີ່ນ້ອງ. ນີ້ທຸກຄົນ ເສັ້ນທາງໝູ່ບ້ານນີ້ ບ່ອນໃດເປັນສັນເປັນໂນນ ບ່ອນໃດເປັນປ່າດົງດິບ ຫຼືວ່າເສັ້ນທາງທີ່ຍາກທີ່ສຸດ ເຂົາເຈົ້າກໍຊິມາປູຢາງໄດ໋ ເຫັນບໍ່? ແນມເບິ່ງທາງໃດມັນຈະເປັນປ່າລ້ວນໆເລີຍຄັບ ເພາະວ່າເຮົາເດີນທາງອີກປະມານຍັງ 10 ປາຍກິໂລພີ່ນ້ອງ. ແນມເບິ່ງທາງໃດມີແຕ່ພູຜາປ່າດົງຫຼາຍພີ່ນ້ອງ ເຂດນີ້ເຫັນບໍ່? ໃກ້ຊິຮອດໝູ່ບ້ານເຂດທີ່ເຮົາເດີນທາງພີ່ນ້ອງ ອີກປະມານ 16 ກິໂລ 16 ຫຼັກ ແລ້ວກະໃກ້ຊິຮອດແລ້ວພີ່ນ້ອງ. ທາງມາຫຼາຍກິໂລ ສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທພີ່ນ້ອງ. ນີ້ກໍຊິຮອດຫ້ວຍອີກແລ້ວພີ່ນ້ອງເອີຍ ເປັນຫ້ວຍທີ 10 ພີ່ນ້ອງ. ອໍ ທຸກຄົນ ອັນນີ້ຊາວບ້ານກໍໃຊ້ຊີວິດອາບນ້ຳ ບັນຍາກາດຍາມຕອນທ່ຽງ. ຫ້ວຍ ມາເຂດໝູ່ບ້ານນີ້ມີແຕ່ຫ້ວຍກັບຫ້ວຍ ມີແຕ່ນ້ຳກັບນ້ຳ ມີແຕ່ເຊກັບເຊລະພີ່ນ້ອງ ຂ້າມໄດ້. ຄັນຊ່ວງຝົນຕົກນີ້ແລ້ວເລີຍພີ່ນ້ອງ ໄປບໍ່ລອດເລີຍພີ່ນ້ອງ. ອໍ ທຸກຄົນ ເສັ້ນທາງພີ່ນ້ອງ ຈະມີກ້ອນຫີນລ້ວນໆເດ້. ອັນນີ້ເປັນຈຸດທີ່ບັນຍາກາດຍາມຕອນທ່ຽງ ຊາວບ້ານກະຊິໄປລ້ຽງງົວ. ອັນນີ້ກໍຈະເປັນໄຮ່ຂອງຊາວບ້ານ ເຫັນບໍ່ພີ່ນ້ອງ? ເຂດນີ້ເຂົາເຈົ້າກະເຮັດໄຮ່ເຮັດສວນ ວິຖີຊີວິດແບບເດີມໆ ເດີມໆ. ແລະເສັ້ນທາງເຮົາມາມື້ນີ້ພີ່ນ້ອງ ໂອ້ ສຸດໂຫດເລີຍພີ່ນ້ອງເອີຍ. ມີສ່ຽງ ມີຫຼາຍບ່ອນເລີຍພີ່ນ້ອງ ຈຸດສ່ຽງເດ້ ແລ້ວກະຂ້າມໄປມີ 10 ຫ້ວຍ ແຕ່ຍັງບໍ່ທັນໄດ້ຮອດເທື່ອໝູ່ບ້ານທີ່ເຮົາເດີນທາງ ຈຸດໝາຍປາຍທາງ. ຈຸດນີ້ກໍຊາວບ້ານກໍຫາຢູ່ຫາກິນພີ່ນ້ອງ ບ້ານສວນ. ທຸກຄົນ ສາວລາວຫາໜໍ່ໄມ້ເດ້ ເຫັນບໍ່? ເປັນປ່າເລີຍພີ່ນ້ອງ ເຂດນີ້ມີແຕ່ດົງເລີຍ ທຳມະຊາດລ້ວນມາເຂດນີ້ ເຫັນບໍ່? ອັນນີ້ກໍຈະເປັນຫ້ວຍທີ 11 ພີ່ນ້ອງ. ໂອ້ຍ ມີແຕ່ຫ້ວຍກັບຫ້ວຍເລີຍທຸກຄົນ. ອັນນີ້ກໍຈະເປັນຫ້ວຍທີ 11 ພີ່ນ້ອງ. ໂອ້ ພີ່ນ້ອງເອີຍ ເດີນທາງມື້ນີ້ພີ່ນ້ອງ ເປັນຫ້ວຍທີ 12 ທຸກຄົນ. ອໍ ທຸກຄົນ ໂຕນີ້ແມ່ນຮອດໝູ່ບ້ານສາວໃຈທີ່ FC ຫຼາຍໆຄົນທີ່ຮູ້ຈັກພີ່ນ້ອງ. ນີ້ຈະເປັນບ້ານຂອງສາວໃຈທຸກຄົນ. ດຽວເຮົາກໍຊິມາເດີນຕໍ່ພຸ້ນລະພີ່ນ້ອງ. ອີກປະມານຍັງ 5-6 ກິໂລກໍຊິຮອດແລ້ວທຸກຄົນ. ຕອນນີ້ແມ່ນໃກ້ຊິຮອດເຂດໝູ່ບ້ານທີ່ເຮົາເດີນທາງພີ່ນ້ອງ. ມີແຕ່ປ່າດົງລ້ວນໆເລີຍພີ່ນ້ອງ. ຕອນນີ້ແມ່ນກະຮອດບ້ານທີ່ເຮົາເດີນທາງລະພີ່ນ້ອງເອີຍ. ແນມເບິ່ງທາງໃດກໍຈະເປັນປ່າໝົດ. ໝູ່ບ້ານນີ້ມີ 12 ຫຼັງຄາເຮືອນພີ່ນ້ອງ. ນີ້ທຸກຄົນ ເປັນບ້ານຂອງສາວຄຳ. ມື້ນີ້ກໍຊິໄດ້ພໍ້ຫຼືບໍ່ພີ່ນ້ອງ? ໄປເລີຍຄຳເປີ ປາ ທຸກຄົນ ມີແຂກມາຢ້ຽມຢາມຫຼາຍເລີຍເດ້. ເຮືອນຂອງສາວຄຳພີ່ນ້ອງ. ອັນນີ້ຈະເປັນບ້ານຂອງສາວຄຳລະພີ່ນ້ອງເອີຍ. ນີ້ພີ່ນ້ອງ ເພາະວ່າຜູ້ໃຫຍ່ໃຈດີຈາກປະເທດໄທ ແລ້ວກະເປັນຫ່ວງສາວຄຳ ແລ້ວກະເຫັນສາວຄຳບໍ່ມີສັງກະສີນີ້ລະພີ່ນ້ອງ. ອັນນີ້ລະທີ່ສາວຄຳຢາກໄດ້ພີ່ນ້ອງ ບໍ່ມີສັງກະສີເດ້. ມື້ນີ້ກະຊິໄປສະພານບຸນໃຫ້ພີ່ນ້ອງ. ສະບາຍດີສາວຄຳ. ໂດຍ ສະບາຍດີ. ເປັນຫຍັງຢູ່ເນາະຕອນນີ້ນະ? ນັ່ງຫຼິ້ນ. ນັ່ງຫຼິ້ນ. ໂດຍ. ໂອ້ ຂ້ອຍຖ້າເຈົ້າບັກດົນໆ ໄປຫາຢູ່ເຮືອນຢູ່ຊານເຈົ້າ. ເຈົ້າໄປໃສມື້ກີ້ນີ້? ໄປກວດ. ໄປກວດຢູ່ໃສ? ຢູ່ເຊໂປນ. ຢູ່ເຊໂປນ. ໄປກວດໃຜ? ໄປກວດຂ້ອຍນີ້ກັບແມ່. ອໍ ເປັນຈັ່ງໃດ? ໄປໄດ້ຢູ່ບໍ່ ຫຼືວ່າຈັ່ງໃດ? ຈະລາຈອນຢູ່. ໄດ້ ຈະລາຈອນຢູ່. ໂອ້ ກໍເລີຍກັບມາອີກ. ໂດຍ. ໂອ້ ໃກ້ຊິຮອດເຊໂປນເລີຍເນາະ. ໂດຍ. ທຸກຄົນ ນີ້ລະພີ່ນ້ອງ ເພາະວ່າອັນນີ້ກະມາຢ້ຽມມາຢາມສາວຄຳຄືເກົ່າ ໄປກັບທີມງານເຮົາສາມຄົນ. ນີ້ຄັບ ທີມງານເຮົາຄືເກົ່າ. ສະຫວັດດີເດີຄັບ. ສະຫວັດດີເດີ. ນີ້ພີ່ນ້ອງ ໄປກັບບ່າວໂກຍຄືເກົ່າ ບ່າວຄຳພີ່ນ້ອງ. ອັນນີ້ຈະເປັນບ້ານຂອງສາວຄຳ. ເປັນຈັ່ງໃດນ້ອງ ບ້ານເຈົ້າມີຫຼັງຄາມຸງຫຼືບໍ່? ຮະ ມີຫຼືບໍ່ນ້ອງ? ບໍ່ມີ. ຍັງບໍ່ມີຄືເກົ່າ. ໂດຍ. ເອົາໃບບັດຄືເກົ່າ. ໂດຍ. ອໍ ປ້າ ມາເຂດໝູ່ບ້ານເຈົ້າມື້ນີ້ຝົນຕົກເລີຍເນາະ. ໂດຍ. ເປັນຈັ່ງໃດ ປຽກໝົດເລີຍບໍ່ ບ່ອນຫົນຄົວເຈົ້າ? ໂດຍ ປຽກໝົດ. ໂອ້ ເພາະວ່າຂ້ອຍມາຮອດເຮືອນເຈົ້າ ມີແຕ່ແຂກເຕັມເຮືອນເຈົ້າ. ເຂົາເຈົ້າເຮັດຫຍັງນ້ອງ? ພໍ່ແມ່ຂ້ອຍ. ອໍ ມາຊ່ອຍຂ້ອຍເຮັດວຽກຜູ້ດຽວບໍ່ໄຫວ. ມາຊ່ອຍເຈົ້າເຮັດວຽກ. ໂດຍ. ອໍ ທຸກຄົນ ອັນນີ້ຈະເປັນບ້ານຂອງສາວຄຳເດ້ ເພິ່ນຢູ່ຜູ້ດຽວພີ່ນ້ອງ ແລ້ວກະມີເອື້ອຍຢູ່ນຳ. ອັນນີ້ຄືອີ່ແມ່ບໍ່ນີ້ບໍ່? ໂດຍ. ບ້ານສວນອີ່ແມ່. ເອີ ບ້ານສວນ ບ້ານສວນເດີ. ເພາະວ່າເຂດໝູ່ບ້ານນີ້ແນມເບິ່ງເທົ່າໃດກະຈະມີ 12 ຫຼັງຄາເດ້ ເຫັນບໍ່ພີ່ນ້ອງ? ມັນຈະເປັນສັນເປັນໂນນພີ່ນ້ອງ. ໃນໝູ່ບ້ານນີ້ບໍ່ມີໄຟຟ້າ ເປັນໝູ່ບ້ານນອກກັບຕົວເມືອງພີ່ນ້ອງ. ດີທຸກຄົນ ມື້ນີ້ສາວຄຳກະຊິພາບອມຕາເມືອເຮືອນເມືອຊານເດ້ພີ່ນ້ອງ. ອັນນີ້ຈະເປັນບ້ານຂອງສາວຄຳຢູ່ຄົນດຽວ. ດີທຸກຄົນ ມາຢ້ຽມມາຢາມເພິ່ນ. ປ້າ ມື້ກີ້ນີ້ເຫັນແຂກເຕັມບ້ານເຈົ້າເລີຍ. ເຂົາໄປໃສເບິດແລ້ວຕອນນີ້ເນາະ? ເຂົາໄປຫຼິ້ນໝົດແລ້ວ. ໄປຫຼິ້ນໝົດແລ້ວ. ໂດຍ. ໂອ້ ພີ່ນ້ອງເອີຍ ອັນນີ້ຈະເປັນຫ້ອງນອນຂອງສາວຄຳເດ້ ປະມານຊ່ຳນີ້. ເວລາມາເຮືອນມາຊານເພິ່ນ ເພິ່ນກໍເອົາຕຸກນ້ຳ ເຫັນບໍ່ພີ່ນ້ອງ? ແບບເຂດຊາວລາວຫຼາຍໆຄົນ ເວລາແຂກມາເຮືອນມາຊານ ເຂົາເຈົ້າກໍຕ້ອງເອົາຕຸກນ້ຳມາກິນເດ້ພີ່ນ້ອງ. ນີ້ ບັນຍາກາດຍາມຕອນທ່ຽງ ມື້ນີ້ບຸນອີ່ຫຼີພີ່ນ້ອງ ໄດ້ພໍ້ນ້ອງ ເພາະວ່າຕິດຕໍ່ນ້ອງບໍ່ໄດ້ ໂທລະສັບເກົ່າເພເລີຍເນາະ. ໂດຍ. ຕົກນ້ຳເລີຍບໍ່? ໂດຍ. ໂອ້. ຂ້ອຍລ້າງໜ້າ. ລ້າງແລ້ວ. ເຈົ້າລ້າງໜ້າ ເຈົ້າຊ່ວຍໜ້າ. ເອີ ກໍເລີຍຕົກຢູ່ນ້ຳເລີຍ. ໂອ້. ເຮົາໄປຊ່ວຍໜ້າຕົກນ້ຳ. ໂດຍ ໂດຍ. ນ້ອງຮູ້ບໍ່ວ່າອ້າຍມາຫານ້ອງມື້ນີ້? ບໍ່ຮູ້ເລີຍ. ບໍ່ຮູ້. ເອີ ເພາະວ່າອ້າຍເຫັນນ້ອງມື້ນັ້ນ ນ້ອງເລົ່າເລື່ອງລາວ ກະອ້າຍເປັນໜ້າສົງສານ ເພາະວ່າເຮືອນນ້ອງກໍບໍ່ມີຫຼັງຄາມຸງເນາະ. ໂດຍ. ກໍເລີຍມື້ນີ້ມີຜູ້ໃຫຍ່ໃຈດີຈາກປະເທດໄທ ໃຫ້ບ່າວບຸນຕາໄປສະພານບຸນໃຫ້ເດີ. ໂດຍ. ເພາະວ່າເຫັນເຈົ້າບໍ່ມີສັງກະສີ ເພິ່ນກໍເລີຍສົງສານ ຕິດຕໍ່ຂ້ອຍ ໃຫ້ຂ້ອຍໄປສະພານບຸນໃຫ້. ເພາະວ່າບ່າວບຸນຕາກໍເດີນທາງມາຫຼາຍກິໂລເດ້ ເພື່ອມາຮອດໝູ່ບ້ານນ້ອງ. ໂດຍ. ໄປກັບກໍຕົກເປັນ 100 ປາຍກິໂລພີ່ນ້ອງ. ຈັ່ງໃດກໍໄປໃຫ້ເຖິງລະພີ່ນ້ອງ. ມື້ນີ້ບ່າວບຸນຕາມີສັງກະສີມາໃຫ້ນ້ອງເດີ. ໂດຍ. ເພາະວ່າເງິນທີ່ຜູ້ໃຫຍ່ໃຈດີຝາກມານຳບ່າວບຸນຕາ 2,000 ບາດ ແລ້ວກະເຫຼືອເທົ່ານັ້ນບ່າວບຸນຕາກະຊິໃຫ້ນ້ອງເລີຍເດີ. ບໍ່ນ້ອງ ສົມມຸດວ່າຄັນມີສັງກະສີ ນ້ອງກໍຊິມຸງເລີຍບໍ່ ມື້ອື່ນມື້ຮືບໍ່? ໂດຍ. ໂອ້ ຊິມຸງໄດ້ບໍ່? ໄດ້. ໂອ້ ພີ່ນ້ອງເອີຍ ເປັນຕາອີ່ຕົນເລີຍ. ລູກສາວເຈົ້າໄປໃສມື້ນີ້? ເຂົາຫຼິ້ນຢູ່ບ່ອນ. ອໍ ກິນເຂົ້າກິນນ້ຳເລີຍບໍ່ນ້ອງມື້ນີ້? ໂດຍ. ກິນເຂົ້າກັບຫຍັງມື້ນີ້ນະ? ກິນຕຳແຈ່ວ. ຕຳແຈ່ວ ບໍ່ມີອາຫານ. ໂດຍ. ນີ້ທຸກຄົນ ເພິ່ນບໍ່ມີອາຫານເດ້. ເອົ້າ ສັງກະສີທີ່ບ່າວບຸນຕາມາໃຫ້ນ້ອງ ນ້ອງເອົາໄວ້ຢູ່ໃສ? ຢູ່ນອກ. ຢູ່ນອກເລີຍບໍ່? ໄປເກັບໄວ້ໂລດເນາະ ເພາະວ່າເຮົາກະໃຈເກີນຮ້ອຍ ເພື່ອມາຢ້ຽມມາຢາມເຈົ້າ ເພື່ອໃຫ້ເຈົ້າມຸງຫຼັງຄາເຮືອນພີ່ນ້ອງ. ນີ້ທີມງານເຮົາກະມາແລ້ວພີ່ນ້ອງ. ອັນນີ້ກໍຈະເປັນຕະປູເດີ ສາວຄຳເດີ. ມັນມີຕະປູໂລໜຶ່ງ ນີ້ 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 ເວລາເຈົ້າຊິມຸງຕ້ອງໃສ່ຕະປູນີ້ເດີ. ເອົ້າ ສັງກະສີນີ້ ໂດຍ ສັງກະສີນີ້ເຈົ້າໄປໃສ່ພຸ້ນ ໄປປະຢູ່ພຸ້ນ. ຄັນຢູ່ປະຢູ່ນີ້ ມີໂຈນລັກກາງຄືນ ເຈົ້າກະຊິບໍ່ໄດ້ລະ. ນີ້ທຸກຄົນ ບ່າວບຸນຕາກະຊິມາມອບນ້ອງໃຫ້ສັງກະສີກະຊິມຸງ. ຈຸດນີ້ບໍ່ ສາວຄຳ ເຈົ້າຊິມຸງບໍ່? ໂດຍ. ໂອ້ ຈັກແມັດອັນນີ້ນະ? ຄືຊິຮອດເລີຍເນາະ. ບາງທີມັນກໍຊິເຫຼືອພີ່ນ້ອງ ເພາະວ່າເຮືອນນ້ອງກໍປະມານ 2 ແມັດ ເພາະວ່າບ່າວບຸນຕາຊື້ມາສັງກະສີກໍຕົກປະມານ 3 ແມັດນີ້ລະພີ່ນ້ອງເອີຍ. ນີ້ ໄປ ເຂົ້າໄປເບິ່ງເລີຍນ້ອງ. ນີ້ທຸກຄົນ ນ້ອງກໍຊິພາເຮົາກະເຂົ້າໄປເບິ່ງ. ນີ້ ອໍ ຮ້ອນຫຼາຍເນາະນ້ອງເນາະ. ກໍຄືເອົາແຕ່ຜ້າບັດ. ອັນນ້ອງຢູ່ມາຈັກປີນ້ອງ ໄພບັດນີ້ ນ້ອງມຸງມາ? ປີ 2 ປີ. 2 ປີແລ້ວ. ໂດຍ. ໂອ້ ມັນກະຊິໝຸ່ນເລີຍເນາະ. ໂດຍ. ມັນຈະມີແຜ່ບັດຢ່າງດຽວພີ່ນ້ອງ. ນີ້ທຸກຄົນ ອັນນີ້ຈະເປັນເຮືອນນ້ອງ ບ່ອນນ້ອງເຮັດກິນໄດ໋. ນີ້ພີ່ນ້ອງ ໂອ້ຍ ພີ່ນ້ອງ ເປັນຕາອີ່ຕົນ. ເອົາ ຕະປູນ້ອງເອົາໄວ້ເລີຍນ້ອງ ບໍ່ໄດ້ໜັກບໍ່? ເປັນຈັ່ງໃດ ດີໃຈບໍ່? ມີຜູ້ໃຫຍ່ໃຈດີຈາກປະເທດໄທ ໂດຍ ຊື້ມາຫຼັງຄາໃຫ້ ແລ້ວກະໃຫ້ບ່າວບຸນຕາສະພານບຸນໃຫ້ ແລ້ວກະຕະປູກໍມີແລ້ວເນາະມື້ນີ້ເນາະ. ໂດຍ. ເພາະວ່າມື້ນັ້ນ ຕອນນັ້ນເຈົ້າບໍ່ມີຕະປູ ເອົາອັນນີ້ລະພີ່ນ້ອງຊິມາມັດເດ້. ອັນນີ້ຈະມີຕະປູຕອກແລ້ວພີ່ນ້ອງ ຊິມຸງສັງກະສີ ຫຼືວ່າຊິມຸງຫຼັງຄາເຮືອນ. ເຮືອນນ້ອງກໍປະມານຊ່ຳນີ້ລະພີ່ນ້ອງທຸກຄົນ. ເພາະວ່າມື້ນີ້ກໍຊິໄດ້ມຸງເຮືອນແລ້ວເນາະນ້ອງເນາະ. ໂດຍ. ມີສັງກະສີ ມີຫຼັງຄາແລ້ວພີ່ນ້ອງ. ເງິນທີ່ເຫຼືອບ່າວບຸນຕາຊື້ມາກະໃຫ້ນ້ອງຊື້ຢູ່ໃນເຮືອນເດີ. ຊື້ຫຍັງກໍແລ້ວແຕ່ນ້ອງ ຊື້ແປ້ງນົວ ຊື້ເກືອເດີ. ເງິນທີ່ເຫຼືອພີ່ນ້ອງ ນີ້ບ່າວບຸນຕາກະຊິມາມອບເລີຍ. ຫຼັງຈາກເງິນທີ່ເຫຼືອບ່າວບຸນຕາຊື້ມາຫຼັງຄາສັງກະສີພີ່ນ້ອງ ກໍຄື 2,000 ບາດ ທີ່ເງິນຜູ້ໃຫຍ່ໃຈດີຝາກມາ ແລ້ວກະເຂົາເຈົ້າຕັດຄ່າບັນຊີລ້ານແດ່ພີ່ນ້ອງເອີຍ. 100 ປາຍກວ່າບາດພີ່ນ້ອງ ກະເງິນທີ່ເຫຼືອກະປະມານສ່ຳນີ້ພີ່ນ້ອງ. ດຽວບຳຕາກະຊິມອບນ້ອງເລີຍຄັບຜົມ. ເອົາ ຂອບໃຈ. ເອົາ ຂໍຂອບໃຈຜູ້ໃຫຍ່ໃຈດີກ່ອນແດ່ນ້ອງ. ຂອບໃຈຜູ້ໃຫຍ່ໃຈດີ. ເອົາ ເວົ້າອີກ. ອວຍພອນ ອວຍພອນໃຫ້ເພິ່ນ. ຖ້າວ່າບໍ່ເປັນຂ້ອຍຊິເອົາຄືນເງິນ. ຂອບໃຈຜູ້ໃຫຍ່. ຮະ ຢອກນະ. ຂອບໃຈຜູ້ໃຫຍ່ໃຈດີ. ຖືກອະ. ເອີ ຖືກແລ້ວ. ເອົາ ອວຍພອນໃຫ້ເພິ່ນຢູ່ດີມີແຮງ ຫຍັງຫຼາຍໆຢ່າງ. ໃຫ້ຢູ່ດີມີແຮງ ໃຫ້ ຂໍໃຫ້ລ່ຳໃຫ້ລວຍ. ເອີ ຂໍໃຫ້ລ່ຳໃຫ້ລວຍ. ຖ້າຈະໄດ້ເມຍກໍມາຫາຂ້ອຍຢູ່ນີ້. ເອີ ຖ້າຈະໄດ້ເມຍກໍມາຫາຂ້ອຍຢູ່ນີ້. ເຮືອນຊານເຮົາປະມານສ່ຳນີ້ເນາະ. ໂດຍ. ນີ້ທຸກຄົນ ມື້ນີ້ມາຢ້ຽມມາຢາມເພິ່ນ. ເອົ້າ ຄັນເຈົ້າຂໍຂອບໃຈພາສາລາວບໍ່ເປັນ ເຈົ້າຂໍຂອບໃຈພາສາເຜົ່າບຣູເລີຍ. ເອົ້າ ເວົ້າໄດ້ບໍ່? ເອີ ເອົ້າ ລອງເບິ່ງ ເວົ້າໂລດພາສາຕຣີ. ສະເອີນ ອອນແຍນາຣາ ອອນແຍລ່ຳລວຍ ອອນບຶນກອຍສົກກອຍບືນ ແຫະຕຸກະໄດມາໃນ. ອໍ ສາທຸ. ແປເລີຍບ່າວໂກຍ ຂ້ອຍກໍແປບໍ່ໄດ້ເດ້. ກໍຂໍໃຫ້ລ່ຳໃຫ້ລວຍ ແລະ ຂໍໃຫ້ໄດ້ໝື່ນເທົ່າລ້ານເທົ່າ. ແມ່ນ ປະມານນັ້ນແຫຼະ. ຂໍໃຫ້ໄດ້ຜູ້ຈົບຜູ້ງາມວ່າຊັ້ນ. ປະມານນັ້ນແຫຼະ. ເຮົາກໍແປບໍ່ຄ່ອຍເກັ່ງແດ່ພາສາທ້ອງຖິ່ນ. ຊິແປພາສາ ກໍຂໍຂອບຄຸນຫຼາຍໆ ຜູ້ໃຫຍ່ໃຈດີຈາກປະເທດໄທ ທີ່ເຊື່ອໝັ້ນ ແລະ ໝັ້ນໃຈທີມງານເຮົາ. ມື້ນີ້ກະເດີນທາງມາຫຼາຍກິໂລພີ່ນ້ອງ ສາມຄົນເຮົາ. ຄັນໃຈບໍ່ເຖິງ 100 ສະແດງວ່າໄປບໍ່ຮອດ ຈອດບໍ່ເຖິງໝູ່ບ້ານ. ຂ້ອຍຈົນເຈັບບ່າແລ້ວ ແບກສັງກະສີມາຈາກບ້ານດົງ. ແມ່ນ ບ່າວກ້ວຍກັບບ່າວຄຳ ໂອ້ຍ ຫຼາຍຫຼັກ ຈົນເຈັບໄຫຼ່ ຈົນເຈັບບ່າພີ່ນ້ອງ. ເດີນທາງເພື່ອຢາກໃຫ້ນ້ອງມີສັງກະສີມຸງຫຼັງຄາເຮືອນຄົວ ເພາະວ່າເຮືອນຄົວກະບໍ່ມີແລ້ວພີ່ນ້ອງ ເປັນໜ້າສົງສານ. ກະຂໍໃຫ້ອາຍຸດີມີແຮງເດີພີ່ນ້ອງ. ມື້ນີ້ບຳຕາກະມາມອບມືນ້ອງໆແລ້ວຄັບຜົມ. ຂ້ອຍໄປເອົາໜໍ່ໄມ້ ລະຕົ້ມ ແລ້ວຕົ້ມລະຕາກແຫ້ງ. ຂາຍໄດ້ 500,000 500,000 ກີບ. ຂ້ອຍກໍຕັ້ງໃຈຊື້ສັງກະສີ ຊື້ສັງກະສີມາເນາະ. ໂດຍ ຊື້ຕະປູ. ແຕ່ວ່າຊ່ວງນັ້ນນະ 500,000 ກີບນະ ໄດ້ສັງກະສີຖືວ່າຫຼາຍແຜ່ນຢູ່ເນາະ. ໂດຍ. ແລະແບບເສົາເຮືອນນີ້ກະເຈົ້າເປັນຄົນຕັດເອງເລີຍ? ໂດຍ. ຕັດມາຈາກປ່າແລ້ວກະແບກມາ? ໂດຍ. ໂອ້ ແບກເທື່ອລະເສົານີ້ກໍບໍ່ແຮງແລ້ວ ອອກມາຈາກປ່າເນາະ. ຖືວ່າສູ້ຊີວິດແຮງເນາະ. ແຮງກະຍອມທຸກແຫຼະເນາະ ຢາກໄດ້ເຮືອນ. ແລ້ວແບບບໍ່ມີເສົາຫຼັກຂອງຄອບຄົວ ຫຼືວ່າຈັ່ງໃດ? ແບບພໍ່ແມ່ນີ້ກະຍັງຢູ່ບໍ່? ຍັງ. ກະຍັງຢູ່ເນາະ ແຕ່ວ່າເຮົານະເປັນລູກແບບທີ່ເລີກກັນກັບຜົວ ແລ້ວກະແບບຢາກຢູ່ຜູ້ດຽວບໍ່? ໂດຍ. ຄົນ ຫົກຄົນເນາະ. ໂດຍ. ແລະເຈົ້ານະຢາກຍ້າຍຈາກເພິ່ນ ແລະມາຕັ້ງເຮືອນເພື່ອທີ່ຈະຢູ່ກັບລູກ. ໂດຍ. ແລ້ວຢູ່ກັບໃຜອີກໃນເຮືອນຫຼັງນີ້? ນ້ອງຊາຍ. ນ້ອງຊາຍ. ເຈົ້າໃຫ້ຫຍັງ? ໃຫ້ເງິນໃສ່ນ້ຳມັນ. ໂອ້ ເຈົ້າຊິໃຫ້ເທົ່າໃດບ່າວຕາກັບທີມງານ? ຂ້ອຍຢາກໃຫ້ ໂອ້ຍ ບໍ່ ບໍ່ ບໍ່ນ້ອງ ເພາະວ່າເຮົາກໍບໍ່ເອົາລະນ້ອງເອີຍ. ກະຂໍໃຫ້ນ້ອງໃຊ້ໂລດຢູ່ໃນເຮືອນໃນຊານນີ້ເດີ ເພາະວ່າອ້າຍກະມາສະພານບຸນຜູ້ໃຫຍ່ໃຈດີຈາກປະເທດໄທ ກະຈັ່ງໃດກະຂໍໃຫ້ນ້ອງໃຊ້ເດີເງິນນີ້ເດີ. ເປັນຈັ່ງໃດນ້ອງ ດີໃຈຫຼາຍບໍ່? ຂອບໃຈເດີ. ດີໃຈບໍ່? ດີໃຈແຮງ ດີໃຈຫຼາຍ. ດີໃຈຫຼາຍເນາະ. ໂດຍ. ຈັກເປີເຊັນດີໃຈຫຼາຍນ້ອງ? 100% 100% ເລີຍ. ໂດຍ. ໂອ້ ໄດ້ເງິນກ້ອນສ່ຳນີ້ບໍ່ຄິດບໍ່ຝັນເລີຍບໍ່ນ້ອງ? ໂດຍ. ບໍ່ຄິດເລີຍເນາະ ວ່າບ່າວບຳຕາກັບທີມງານມາຫາເຈົ້າມື້ນີ້ ບໍ່ຮູ້ເລີຍບໍ່? ໂດຍ. ເພາະວ່າເຈົ້າກໍບໍ່ມີໂທລະສັບເນາະ. ໂດຍ. ໂທລະສັບເກົ່າກາເຟແຫຼະພີ່ນ້ອງ ຕິດຕໍ່ບໍ່ໄດ້. ຕອນນີ້ນ້ອງໃຊ້ແຕ່ໂທລະສັບຕັ້ງໂຕະບໍ່? ໂດຍ. ໂອ້ ພີ່ນ້ອງມາຢ້ຽມມາຢາມສາວຄຳຄົນສວຍພີ່ນ້ອງ ເພາະວ່າເພິ່ນໂສດມາຈັກປີແລ້ວນ້ອງ ເຈົ້າໂສດມາ? 4 ປີ. 4 ປີແລ້ວ. ໂດຍ. ໂອ້ ເພາະວ່າເອົາຜົວກໍຄ່າດອງລ້ານຫ້າເນາະ. ໂດຍ. ຕອນນີ້ກໍມີຜູ້ໃຫຍ່ໃຈດີໃຫ້ບ່າວບຳຕາມາສະພານບຸນແທນ. ຈັ່ງໃດກໍອ້າຍຂໍກັບກັນເດີນ້ອງເດີ. ໂດຍ. ຈັ່ງໃດກໍສູ້ໆເດີ. ໂດຍ. ຂໍໃຫ້ສຸຂະພາບແຂງແຮງເດີນ້ອງ. ໂດຍ. ມື້ອື່ນມື້ຮືກໍຊິໄດ້ມຸງເລີຍບໍ່ ຫຼັງຄາບໍ່? ໂດຍ. ນີ້ພີ່ນ້ອງ ຈັ່ງໃດອ້າຍກັບກັນເດີນ້ອງເດີ. ໂດຍ. ເອົາ ບາຍບາຍ. ເອົາ ພີ່ນ້ອງ ຈັ່ງໃດບ່າວບຳຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງຄລິບນີ້. ມື້ນີ້ບ່າວບຳຕາກະເດີນທາງມາຫຼາຍກິໂລເດ້ ມາຈາກແຕ່ເມືອງນອງມາຫາທີມງານ ກະຕົກປະມານ ກັບໄປກັບມາຕົກປະມານ 100 ປາຍກິໂລພີ່ນ້ອງເອີຍ. ມື້ນີ້ການຊິເດີນທາງໝູ່ບ້ານນີ້ມັນກະຫຼາຍຈຸດຢູ່ສ່ຽງພີ່ນ້ອງ ຄັນຝົນຕົກກະໄປບໍ່ໄດ້ເດ້. ມີຫ້ວຍປະມານ ບ່າວບຳຕາກະຊິນັບໄວ້ປະມານ 12 ຫ້ວຍພີ່ນ້ອງເອີຍ. ເພາະວ່າມື້ນີ້ກະໄຄມີແດດອອກພີ່ນ້ອງ ເພາະວ່າມີຜູ້ໃຫຍ່ໃຈດີໃຫ້ບ່າວບຳຕາມາສະພານບຸນໃຫ້ ກະມາສະພານແລ້ວເດີພີ່ນ້ອງ. ຈັ່ງໃດກະຂໍຂອບຄຸນຫຼາຍອ້າຍໃຫຍ່ເພິ່ນຈາກປະເທດໄທ ເພາະວ່າບ່າວບຳຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຄລິບນີ້ກະຊິກັບເມືອງນອງອີກພີ່ນ້ອງເອີຍ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍທຸກໆຄົນເດີ ທີ່ເຂົ້າມາຕິດຕາມຮັບຊົມແຕ່ຕົ້ນຈົນຈົບພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າລາຕີສະຫວັດຄັບຜົມ ບາຍບາຍຄັບ ໄປກັນເດີ.